ສ່ວນປະສົມມີໃບຍາງ ໃບໄມ້ ຂີ້ແກບ ຂີ້ງົວເນາະ ປະສົມກັນ ໝັກໄວ້ເດືອນກວ່າລະ. ນີ້ແມ່ນຂຸມບົ່ມຝຸ່ນທີ່ຂ້າພະເຈົ້າໄດ້ກຽມໄວ້ ຄວາມກວ້າງປະມານ 2 ແມັດມົນທົນ ແລະ ຄວາມເລິກນີ້ປະມານ 60 ຊັງຕີແມັດເນາະ ແລະ ສ່ວນປະສົມຂອງຝຸ່ນບົ່ມນີ້ມີສາມສ່ວນທີ່ສຳຄັນ ນັ້ນກໍຄື ຂີ້ແກບ ຂີ້ງົວ ຂີ້ຄວາຍແຫ້ງ ແລະກະໃບໄມ້ແຫ້ງເນາະ ໃສ່ສ່ວນປະສົມເທົ່າໆກັນເນາະ ແລະກະເອົາລົງມາໄວ້ໃນຂຸມ ແລະເອົານ້ຳມາຫົດມື້ລະເທື່ອເນາະ ປະໄວ້ປະມານ 30 ຫາ 35 ວັນ ກະສາມາດນຳເອົາໄປນຳໃຊ້ໄດ້ເນາະ ແລະກ່ອນຊິເອົາໄປນຳໃຊ້ນີ້ ກະຕ້ອງມາຂຸດຄຸກເຄົ້າເຂົ້າກັນ ໃຫ້ທັງສາມສ່ວນນັ້ນເນາະ ປະສົມເຂົ້າກັນດີເນາະ ຫຼັງຈາກນັ້ນກະແມ່ນວ່າເອົາໄປນຳໃຊ້ໃສ່ຕົ້ນໄມ້ໄດ້ເລີຍເນາະ. ແລະມາເບິ່ງເທັກນິກໃນການໃສ່ຝຸ່ນເນາະ ທີ່ຂ້າພະເຈົ້າໄດ້ສຶກສາມາເນາະ ໃນການໃສ່ຝຸ່ນນັ້ນແມ່ນເລັງແຕ່ປາຍຊົງຜົມຫາດິນເນາະ ແລ້ວກະຄືບອອກປະມານ 1 ຄືບ ຫຼັງຈາກນັ້ນກະຂຸດຂຸມເນາະ ຂຸດຂຸມອ້ອມຕົ້ນໄມ້ເນາະ ກະຄືດັ່ງບັນດາທ່ານໄດ້ເຫັນເນາະ ກະຕົ້ນໄມ້ຕົ້ນນີ້ຂຸດປະມານສີ່ຫ້າຂຸມອ້ອມເນາະ ແລະຫຼັງຈາກນັ້ນກະເອົາຝຸ່ນທີ່ເຮົາຕຽມໄວ້ນັ້ນລົງມາໃສ່ຂຸມທີ່ເຮົາຂຸດເນາະ ແລ້ວກະຖົມໄວ້ເນາະ ເພື່ອບໍ່ໃຫ້ເວລາເຮົາຫົດນ້ຳ ຫຼືວ່າຝົນຕົກມາ ນ້ຳຈະໄຫຼເຊາະເອົາຝຸ່ນຂອງພວກເຮົາໄຫຼໜີເນາະ. ວິທີນີ້ກະໄດ້ຮັບຜົນດີພໍສົມຄວນເນາະ ເຮັດໃຫ້ຕົ້ນໄມ້ສາມາດດູດຊຶມເອົາສານອາຫານ ເຮັດໃຫ້ຕົ້ນໄມ້ຈະເລີນເຕີບໂຕໄວ ແລະກະໄດ້ຮັບຜົນຜະລິດດີ. ສັງລວມແລ້ວ ການໃສ່ຝຸ່ນຫົດນ້ຳຖືກບ່ອນ ຖືກທີ່ ຖືກເວລາ ແລະ ຖືກລະດູການ ກໍຈະເຮັດໃຫ້ຜົນຜະລິດຂອງພວກເຮົານັ້ນໄດ້ຮັບຜົນດີພໍສົມຄວນເນາະ. ກະຂໍສະແດງຄວາມຂອບອົກຂອບໃຈນຳບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມແຕ່ຕົ້ນຈົນຈົບເດີເນາະ. ຂໍກຳລັງໃຈນຳບັນດາທ່ານ ຢ່າລືມກົດໄລກົດແຊໃຫ້ແດ່ເດີ.